ສະບາຍດີ ຝັ່ງລາວ ແລະ ຝັ່ງໄທ ທັກທາຍສະບາຍດີ. ເອົາ ແບບນີ້ແຫຼະ ບໍ່ມີຫຍັງກິນ ອັນນ່າ ຕົ້ມປາເຟຍທຸກຄົນ ຕົ້ມປາເຟຍກັບອັນນ່າ ຍອດນັ້ນນະ ນີ້ເຂົ້າຈ້າວ ບໍ່ມີຫຍັງກິນ ສູ້ທຸກຄົນ ເຈັບກະເພາະ ນີ້ແຫຼະ ຕະຫຼອດ ນີ້ບໍ່ໄດ້ໄປທາງໃດ ເຂົາຫຼິ້ນປີໃໝ່ ບໍ່ໄດ້ຫຼິ້ນປີໃໝ່ທຸກຄົນ. ນີ້ນ້ຳຢາປົວກະເພາະ ເອົາມາຈັ່ງຊີ້ທຸກຄົນ ທັກທາຍສະບາຍດີທຸກຄົນ. ຍອດມັນທຸກຄົນ ຕົ້ມກັບຍອດມັນ ບໍ່ມີຫຍັງກິນ. ໝາກເຜັດກໍບໍ່ໄດ້ໃຊ້ທຸກຄົນ ແນວໃດກໍສູ້ໆ ເຫຼົ້າເບຍນີ້ດົນແຫຼະບໍ່ໄດ້ກິນ. ຄະລຳທຸກຄົນ. ເອັຟຊີທີ່ເຄີຍກິນນຳກັນ ດີກ່ອນເດີຈຶ່ງກິນ. ເສຍໃຈປີໃໝ່ປີນີ້ແລ້ວບໍ່ໄດ້ເລາະທ່ຽວຫາກິນເບຍທຸກຄົນ ເຈັບ ມັນເປັນແລ້ວຊິເຮັດແນວໃດທຸກຄົນ. ປີໜ້າພຸ້ນແຫຼະ ຊິໄດ້ກິນຄືເຂົາ. ອາຫານກໍຄັກຢູ່ ປາເຟຍທຸກຄົນ ຊື້ເຊົ້ານີ້ ອາຫານທຳມະຊາດ ຫາກກະຊິແນວໃດ ຄະລຳຕົ້ມເອົາປາເຟຍ. ກິນກະບໍ່ຫຼາຍໜຶ່ງດຽວນີ້ທຸກຄົນ ກິນໜ້ອຍດຽວ ກິນຫຼາຍກະກະເພາະຍັງບໍ່ທັນດີເດ້ ກະເພາະມັນບາດ. ອັນນັ້ນ ນ້ຳກະບໍ່ຫຼາຍ ກິນຈອກແຕງທຸກຄົນ. ໃຜເຄີຍເຫັນນີ້ ຄອມເມັນມາ ຈອກແຕງທຸກຄົນ. ນັ້ນແຫຼະ ທຳມະດາສ່ຳນີ້ແຫຼະ ບໍ່ກະໂອ້ ຂ້ອຍກິນແຕ່ກີ້ ສອງໂອ້ ສາມໂອ້ ດຽວນີ້ລະກິນໜ້ອຍໜຶ່ງ. ແຕ່ກີ້ເລີຍກິນປະເພດຊີ້ນ ເຂົາວ່າ ໂອ້ ເຈົ້າເຈັບຍ້ອນກິນຊີ້ນ ບໍ່ແມ່ນ ຕັ້ງມັນເປັນທຸກຄົນ. ຊີ້ນແຕ່ກີ້ປະເພດຊີ້ນ ປະເພດເບຍນີ້ ຊີ້ນນີ້ເຂົາວ່າແບບ 2-3 ໂລ ຄືກິນເບິດຜູ້ດຽວກັນ. ຫາກແກ້ມເບຍ ແກ້ມເຫຼົ້າທຸກຄົນ. ດຽວນີ້ແຫຼະ ໂອ້ຍ ດົນແລ້ວພັກບໍ່ໄດ້ກິນ ປີພຸ້ນແຫຼະ ປີປາຍພຸ້ນແຫຼະ ຄັນໄດ້ກິນກະຫຼາຍໆ ຄັນບໍ່ກະ ໂອ້ຍ ຍາກໆແຫຼະ. ເຫຼົ້າເບຍນີ້ ປະເພດເຫຼົ້າ ປະເພດເບຍ ຊີ້ນ ປະເພດຊີ້ນ ກິນ ຫາກກິນບໍ່ຫຼາຍຊີ້ນ ເບຍກະປະມານ ອີງຕາມສະພາບການມັນຊິດີຂຶ້ນຫັ້ນ ກະຊິເຮັດແນວໃດ ມັນເປັນໂຕເອງແຫຼະເນາະ. ເອົາ ສູ້ໆ.